ສະບາຍດີ ສະຫວັດດີ FC ປະເທດໄທເນາະ FC ສາວລອຍ. ມື້ນີ້ຊິພາມາເບິ່ງເນາະ ສາວລອຍເພິ່ນຊິເຮັດເພີອັນນີ້. ບັນຍາກາດມື້ນີ້ ສະບາຍດີສາວລອຍ. ສະບາຍດີ. ມື້ນີ້ຊິເຮັດເພີມື້ນີ້? ຊິໜຶ້ງເຂົ້າ. ມື້ນີ້ເພິ່ນຊິໜຶ້ງເຂົ້າເດີພໍ່ແມ່ພີ່ນ້ອງ. ຝົນກະຕົກ ພໍຝົນເນາະ ຍິບຍັບຍິບຍັບຢູ່ທາງຂ້າງນອກພຸ້ນແຫຼະເນາະ. ມື້ນີ້ເພິ່ນກະຊິດັງໄຟໜຶ້ງເຂົ້າ ເປັນບັນຍາກາດໜຶ່ງອີກເນາະ ທີ່ວ່າເຮົາໄດ້ເຫັນວິຖີຊີວິດຂອງເດັກນ້ອຍຜູ້ໜຶ່ງ ມີຄວາມຂະຫຍັນເນາະ ເຮັດຢູ່ເຮັດກິນ ແຕ່ງຜ້າແລງຜ້າງາຍນະ. ບ່າວຫວ່າງກໍເລີຍເຍາະ ຖ່າຍທອດວິຖີຊີວິດຂອງນ້ອງໆ ໃຫ້ FC ໄດ້ເຫັນໄດ້ຊົມນຳກັນ. ກ່ຽວເຂົ້າກ່ຽວນ້ຳແລ້ວບໍ່ ຫຼືວ່າຍັງ? ຍັງ. ສາວລິໄປໃສເດ້ມື້ນີ້? ສາວລິ ເກືອເປັດບໍ່? ມັດງົວເກືອເປັດຢູ່ທາງລຸ່ມພຸ້ນລະ ພໍ່ແມ່ພີ່ນ້ອງ. ຜູ້ນັ້ນກະວິຖີຊີວິດແບບໜຶ່ງອີກ. ມື້ໜ້າເຮົາຊິໄປໃຫ້ເບິ່ງເນາະ ຖ່າຍທອດວິຖີຊີວິດສູ່ເພິ່ນໃຫ້ເບິ່ງ. ມື້ນີ້ເຮົາກະໃຫ້ເຫັນວິຖີຊີວິດຂອງສາວລອຍນີ້ເນາະ ພໍ່ແມ່ພີ່ນ້ອງ. ເພິ່ນກະໜຶ້ງເຂົ້າໜຶ້ງນ້ຳເນາະ ເຮັດຢູ່ເຮັດກິນ. ຜູ້ໜຶ່ງເພິ່ນກະເກືອເປັດເກືອໄກ່ພຸ້ນນະເນາະ. ດຽວມື້ໜ້າເຮົາຊິຖ່າຍບັນຍາກາດໃຫ້ເບິ່ງ ພໍ່ແມ່ພີ່ນ້ອງ. ໄຟກະດັງຍາກບໍ່? ຝົນຕົກເນາະ ຜືນເປ້ແດ່. ຖ້າໄດ້ເອົາໄມ້ອອຍມານະ ແນວມີແມ່ນໄຟຕິດມາ. ເອົາໄມ້ນ້ອຍໆເດ້. ຫັກໄມ້ນ້ອຍໆເຊີ ແລ້ວກໍມັນລຸກໄດ້ບາດນີ້. ດັງໄຟ ເອົາຢາງຕີນລົດເນາະ ພໍ່ແມ່ພີ່ນ້ອງ ຢາງຕີນລົດທີ່ມີໄດ້ໃຊ້ຫັ້ນນະ ຢາງມໍເຕີໄຊຫັ້ນ ເອົາມາແລ້ວກໍມາຕັດເປັນເສັ້ນເປັນເສັ້ນ ແລ້ວກໍເອົາໄວ້ດັງເນາະ ມັນຊິດັງສະບາຍເນາະ. ມີຄືແຕ່ເກົ່າ ແຕ່ເກົ່າເພິ່ນຈະຫາເອົາຂີ້ຕົກຂີ້ສີ ນ້ຳມັນຢາງເນາະ ມາກອຍ ແລ້ວກໍເອົາມາດັງໄຟເນາະ. ໂຕນີ້ຈະບໍ່ເປັນສານພິດສານເຄມີເພິ່ນດອກເນາະ. ແຕ່ວ່າຢາງຕີນລົດນີ້ກະມີແນ່ເນາະ ເພາະວ່າມັນມີກິ່ນຂິວ ມີກິ່ນຄວັນມັນອອກມາ ພໍ່ແມ່ພີ່ນ້ອງເນາະ. ຢູ່ໃນຫິ້ງເນາະ ທາງເຮົາເອີ້ນວ່າຫິ້ງເນາະ ເປັນຫິ້ງ ເປັນບ່ອນຕາກ ເຕາະມັດເຂົ້າເນາະ. FC ເອີ້ນວ່າແນວໃດແນ່ ອັນບ່ອນຂີ້ໄຜ່ຢູ່ທາງເທິງ ຍັງມີຢູ່ບໍ່ FC ປະເທດໄທເນາະ? ຍັງມີ ຍັງນຳໃຊ້ກັນຢູ່ບໍ່ ແບບຕາກຄວັນໄຟເປັນໝໍ້ເປັນກະຕ່າແບບນີ້ນະ? ຍັງມີຢູ່ບໍ່? ຢູ່ທາງນີ້ກໍຍັງມີຢູ່ເນາະ. ຈະເປັນຕາກເຕາະມັດເຂົ້າ ຕາກກະຕ່າ ໃຫ້ມັນຖືກກັບຄວັນໄຟ ແລ້ວກໍໃຫ້ມັນສີແດງໆເນາະ. ມັນຈະເປັນແບບ ມີແມ່ນແບບທາສີເລີຍເດ້ ພໍ່ແມ່ພີ່ນ້ອງ ມັນຈະເຄືອບເງົາຢູ່ໃນໂຕມັນເລີຍ. ພວກແມງໄມ້ ພວກມອດ ພວກອັນນີ້ ມີເຮົາມາໄກ່ເນາະ. ດັງໄຟ ເຫັນບໍ່ ຟ້າດັງຮືໆຢູ່ພີ່ນ້ອງ. ບ້ານເຮົາຄັນຄ່ຳມາແລ້ວສັນຍານບໍ່ດີເລີຍເດ້ ພໍ່ແມ່ພີ່ນ້ອງ ໄມ່ມີສັນຍານເລີຍເດ້ນີ້. ອອຍເຊີອີກບໍ່? ລຸກໜ່ອຍ. ດັງໄຟເນາະ ຈາກນັ້ນມັນລຸກ ອັນສຸກນີ້ເພິ່ນກໍຊິໄດ້ຊ່ວຍເຂົ້າ ພໍ່ແມ່ພີ່ນ້ອງ. ເຂົ້າທາງພີ້ກໍເລີ່ມແບບວ່າສຸກແດ່ແລ້ວ ແຖວເຮືອນນາກໍໄດ້ ເປັນບາງຄອບຄົວເນາະ ບາງຄອບຄົວກໍຍັງບໍ່ທັນໄດ້ສຸກ ພໍ່ແມ່ພີ່ນ້ອງ. ອັນນີ້ກໍຍັງກິນເຂົ້າເກົ່າເນາະ ເຂົ້ານາແສງ ມີແມ່ນວ່າເຂົ້າສຸກໄດ້ ພໍ່ແມ່ພີ່ນ້ອງເນາະ. ຈະເປັນເຂົ້ານາແສງກະຊິໝຸ່ນແດ່ແຂງແດ່ຫັ້ນແຫຼະເນາະ ຕາມທີ່ເຮົາໄດ້ກິນມາວ່າຊັ້ນເຊ. ຍາມຄ່ຳໆ 3 ໂມງ 4 ໂມງ ຊຸເພິ່ນກະຊິພາກັນເຮັດຢູ່ຄົວກິນເນາະ ຕຽມໜຶ້ງເຂົ້າໜຶ້ງນ້ຳ ພໍ່ແມ່ພີ່ນ້ອງ. ເພາະວ່າມີໄດ້ເຂົ້າໂຮງຮຽນເນາະ ໜຶ່ງມາກໍໄດ້ ເພາະວ່າຊຸເພິ່ນໄດ້ອອກໂຮງຮຽນແລ້ວເນາະ ອອກໂຮງຮຽນ. ຢູ່ເຂດຊົນນະບົດບ້ານນອກນີ້ ການສຶກສານີ້ສຳຄັນບໍ່? ກໍສຳຄັນ ພໍ່ແມ່ພີ່ນ້ອງເນາະ ແຕ່ວ່າ ສອງມາກະຄືມີເງິນນັ້ນແຫຼະ ໃນການໄປໂຮງຮຽນ ກະອີງເຊີຍານພາຫະນະແດ່ເນາະ ອີງເຊີເງິນຄຳທີ່ເພິ່ນເກັບເນາະ ຕົວນີ້ກໍໄດ້ ພໍ່ແມ່ພີ່ນ້ອງ ພໍອ່ານອອກຂຽນເປັນ ແລ້ວເພິ່ນກໍໄປຫາເງິນຫາຄຳມານະ ທຸກຄອບຄົວຈະເປັນແນວນັ້ນ ພໍ່ແມ່ພີ່ນ້ອງ ນອກຊິວ່າເພິ່ນຜູ້ມີເງິນມີຄຳມານະ. ຕົວນີ້ກໍຄືດັງໄຟໜຶ້ງເຂົ້າໜຶ້ງນ້ຳເດີ ພໍ່ແມ່ພີ່ນ້ອງເອີຍ. ພໍ່ແມ່ພີ່ນ້ອງ ເບິ່ງ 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 ໄດ້ໄປເບິ່ງວິຖີຊີວິດໃຫ້ເພິ່ນນີ້ກ່ອນ. ບາດນີ້ເບິ່ງ ເພິ່ນລ້າງຖ້ວຍລ້າງເທບຢູ່ຂ້າງນອກນີ້ແຫຼະ. ນີ້ ຝົນກໍເຊົາຕົກແລ້ວ ຕອນນີ້ກໍໄດ້ ກີ້ໜຶ່ງຫັ້ນຝົນລິນ ຕອນນີ້ແມ່ນຝົນເຊົາຕົກແລ້ວເດີ ພໍ່ແມ່ພີ່ນ້ອງ. ກົກໄມ້ກໍຂຽວກຸ້ມຂຶ້ນມາ ເບິ່ງແດ່ ທາງຂ້າງນອກກໍໄດ້ ຝົນຕົກເຊີ ກົກໄມ້ກໍຂຽວງາມເນາະ. ເອົາ ລ້າງຖ້ວຍລ້າງຊານກ່ອນ. ໃສ່ນ້ຳຢາສະໄລ ໂຮເຊີສະໄລບໍ່ ລ້າງນີ້? ໃສ່ໂຮເຊີສະໄລ ພໍ່ແມ່ພີ່ນ້ອງ ກໍເປັນຜອງຢູ່ເນາະ. ເຊີຫຼາຍບໍ່ ເບິ່ງດູຫັ້ນ ບີບເຊີຫັ້ນເລີຍບໍ່? ອໍ ບີບເຊີອັນນັ້ນເລີຍ ພໍ່ແມ່ພີ່ນ້ອງ ກໍເປັນຜອງຫຼາຍຢູ່ເດ້. ມັນກໍສະອາດດີຢູ່ ກິ່ນຫອມເນາະ ຂອງໂຮເຊີສະໄລ. ເຊີນ້ຳກະພໍດີມາວາງປະສົມກະ 6 ຕຸກ 6 ຕຸກ ຫຼື 6 ລິດ ຫຼື 7 ລິດ ປະມານນີ້ແຫຼະ ກະໄດ້ເຊີແລ້ວ ພໍ່ແມ່ພີ່ນ້ອງ. ກະຖືວ່າໄດ້ຫຼາຍສົມຄວນເນາະ. ນີ້ ຍັງກະຕຸກບັກເຍີໜຶ່ງ ພໍ່ແມ່ພີ່ນ້ອງ ນີ້ໆໆ ເຫັນບໍ່? ອັນນີ້ກະຫາຍເຮີປານຳແດ່ ຫາຍເຮີປາຈັກຕຸກກໍເລີຍ ສອງບໍ່? ສອງຕຸກບັກເຍີໜຶ່ງເດ້ ພໍ່ແມ່ພີ່ນ້ອງເອີຍ ເນາະ. ໃຫ້ເພິ່ນໄປໃຊ້ເນາະ ເພາະວ່າເພິ່ນວ່າມີແຕ່ເຮັດຫາຍຂາຍແດ່ບໍ່ ເພິ່ນວ່າ ເຮັດຂາຍຄືກັນເນາະ. ເພິ່ນເລີຍຈະໄດ້ FC ເພິ່ນເລີຍຈະໄດ້ເນາະ ກະສັ່ງເຂົ້າມາໄດ້ເດີພີ່ນ້ອງ. ຕຸກໜຶ່ງ 10 ພັນ ຕຸກໂຮເຊີໜຶ່ງຫັ້ນນະ ກະຊິປະສົມເຮີເນາະ ປະສົມຕາມງົບ ເອົາໄປໃຊ້ເປັນເດືອນພຸ້ນແຫຼະ ສ່ຳກັນກັບຕຸກສະໄລແບບນັ້ນຄືກັນ ໜ້າຈະຫຼາຍກວ່າເນາະ ເພາະວ່າຕຸກນ້ຳດື່ມ ຕຸກນ້ຳໂຮເຊີຫັ້ນຈະປຸງເນາະ ໂຕນີ້ມັນຈະແວບເຮົານະ ພີ່ນ້ອງ ມັນກະຊິຕ່າງກັນເດີ ໂຕນີ້ກໍໄດ້. ລ້າງຖ້ວຍລ້າງຈານ ຍາມຄ່ຳຍາມແລງ. ເຮົາກິນໝາກນີ້ເປັນເລືອດ ມາເລີຍ ຄ່ອຍຄ່ຳລົງແລງ. ມາສະບາຍດີກ່ອນ ຈັກໜ້ອຍຊິພາເພິ່ນໄປຊ່ອນ. ພີ້ມາພີ້ ໄປຊ່ອນຢູ່ປະ ຢູ່ໜອງສະ. ນັ່ງລົງ ເອີ ນັ່ງລົງກ່ອນ. ເອີ ເອົາ ສະບາຍດີ ສະບາຍດີ. ເອີ ມາແຕ່ເຊີກີ້ໜຶ່ງຫັ້ນ ມາແຕ່ໄລ່ງົວ. ເອີ ແຕ່ໄລ່ງົວເກີເປັດເນາະ. ແມ່ນ ທັງເກີເປັດ ທັງເກີໄກ່ ໄລ່ງົວ ຜູ້ໜຶ່ງກໍຈະເຮັດຢູ່ເຮັດກິນ. ຈັກໜ້ອຍຊິພາເພິ່ນໄປຊ່ອນ ແຕ່ວ່າໄມ່ໄດ້ຖ່າຍຄລິບ ແຕ່ຕອນໄປຊ່ອນນະພີ່ນ້ອງ ເພາະວ່າຝົນຕົກແດ່ເນາະ ກໍເລີຍວ່າຢ້ານໂທລະສັບນີ້ຕົກນ້ຳເນາະ. ມື້ໜ້າມື້ໃດກ່ອນຈັ່ງຊິພາມາເບິ່ງ ພໍ່ແມ່ພີ່ນ້ອງ ມາເບິ່ງວິຖີຊີວິດສູ່ເພິ່ນເນາະ. ມື້ໜ້າອີກກໍຊິພາໄປຫາໄລ່ກົບພຸ້ນແຫຼະເນາະ ວາງແຜນໄວ້ແລ້ວເນາະ. ອີ່ແມ່ເພິ່ນຊື້ໄຜ່ແຍງເຮີສູ່ເພິ່ນສອງຄົນນັ້ນແຫຼະ ເຮີສູ່ເພິ່ນໄປຫາໄລ່ກົບແຖວໂຄກພຸ້ນແຫຼະ ແຖວດອນປ່າວິກ. ໄປຊ່ອນ ເອີ ໂຕໄປຕຽມອຸປະກອນໄວ້ຖ້າເດີ ຈັກໜ້ອຍລົງໄປ. ໄຜ່ແຍງຄຸນະ ເອົາຄຸ. ດຽວສາວລອຍເພິ່ນໄລ່ຖ້ວຍເນາະ ໄລ່ຖ້ວຍແລ້ວ ແລ້ວກໍບ່າວຫວ່າງກໍຈະປິດຄລິບເລີຍ ພໍ່ແມ່ພີ່ນ້ອງ ເພື່ອວ່າມີໃຫ້ມັນຍາວເນາະ ຈະໃຫ້ FC ເບິ່ງແຕ່ 9 ນາທີ 10 ນາທີສູງສຸດນະ. ເພາະວ່ານີ້ຄືວິຖີຊີວິດຂອງນ້ອງໆເນາະ ແລ້ວກໍໃຫ້ກຳລັງໃຈແດ່ເນາະ ໃຫ້ກຳລັງໃຈດວງນ້ອຍໆແດ່ເດີ ໃຫ້ອັນມີກຳລັງໃຈນ້ອງໆເຂົາເຮັດຄລິບ ແລ້ວກະມີເງິນໄວໆນະ. ເງິນຕອນນີ້ກະຫາກະ 57 ເນາະ 57 ກະຊິໄດ້ມາຫານສາມຫານສີ່ພຸ້ນລະ ພໍ່ແມ່ພີ່ນ້ອງເນາະ. ຈະໃຫ້ນ້ອງໆເຂົາໄດ້ໄວໆຢູ່ ພໍ່ແມ່ພີ່ນ້ອງ ເບິ່ງໂຄສະນາໃຫ້ແດ່ເດີ ເປັນກຳລັງໃຈໃຫ້ແດ່. ເອົາ ວິດີໂອໜ້າພໍ້ກັນເມີ ຄລິບນີ້ກະຍາວພໍສົມຄວນແລ້ວ ພີ່ນ້ອງປ້ອງປາຍເມີທຸກຄູ່ທຸກຄົນ. ອ້າວ ໄປກ່ອນແລ້ວ ບັດນີ້ກໍບັນຍາກາດຂຽວສົດງົດງາມ.